ະບາຍດີທຸກທ່ານ, ມື້ນີ້ເຮົາຊິອອກໄປຂຸດມັນ, ຊິອອກໄປຂຸດມັນ. ນີ້ຄືທາງ ລະຫວ່າງທາງ ຊິໄປຫາໄລ່ມັນ, ຫາໄລ່ມັນ. ກໍບໍ່ແມ່ນສວນມັນຂອງຕົວເອງດອກ, ຊິໄປຂຸດມັນຊ່ວຍເພື່ອນ, ສວນມັນເພື່ອນ. ພໍດີເປັນວັນພັກແດ່ ກໍເລີຍຊວນກັນສາມສີ່ຄົນ ເພື່ອຈະໄປຂຸດມັນຊ່ວຍ. ອັນນີ້ຄືທາງໄປເນາະ, ລະຫວ່າງທາງ ໃຫ້ຊົມເສັ້ນທາງໄປ. ນີ້ຄືເສັ້ນທາງທີ່ເຮົາຈະໄປທາງໜ້າ ໄປຫາໄລ່ມັນ ໄປດ້ວຍມໍເຕີໄຊ ຫຼືວ່າລົດຈັກ. ນີ້ກໍຮອດສວນ ແຕ່ບໍ່ທັນແມ່ນສວນເພື່ອນເນາະ ຕົວນີ້. ນີ້ຄືສວນຂອງອີກຄົນໜຶ່ງແລ້ວ ຈຶ່ງໄປເຖິງສວນເພື່ອນນະຄະ. ໄຂປະຕູ ລໍກັນໄປ. ນີ້ກໍເຂົ້າມາສວນແລ້ວເນາະ. ນີ້ກໍຄືສວນມັນຂອງເພື່ອນ. ນີ້ກໍຄືຜູ້ສາວເພິ່ນກຳລັງຂຸດມັນ ຕົວທີ່ມັນງັດບໍ່ໄດ້ ກໍເລີຍຕ້ອງໄດ້ຂຸດເອົາເນາະ. ເຂົ້າໄປເບິ່ງໃກ້ໆນະ. ເພິ່ນອາຍກໍເລີຍບັງໄວ້ໜ້ອຍໜຶ່ງ ປິດໄວ້ໜ້ອຍໜຶ່ງ. ເພິ່ນອາຍໜ້າເພິ່ນວ່າຊັ້ນ. ເອົາ ໄດ້ຂຸດເອົາແນວນີ້ບໍ່? ສວນມັນຂອງເພື່ອນ ຕົວທີ່ງັດບໍ່ໄດ້ ດຶງບໍ່ໄດ້ ບໍ່ ໄດ້ຂຸດເອົາແນວນີ້ຫວາ? ເພື່ອນ. ເຮີ້ຍ ຍໍຂຶ້ນເບິ່ງ. ກໍຄື ໂອ້ຍ ຍໍກໍຍໍຫົວໃຫຍ່ໆ ຕິ ຫົວ ທໍ້ອີ່ສັງ ກໍຫົວໃຫຍ່ຢູ່ ມັນເພິ່ນກໍໄດ້. ຕາຍ ຫົວທໍ້ອີ່ສັງວ່າຊັ້ນ. ຫົວບັກໃຫຍ່ຢູ່ເດ້. ມັນກໍຫົວບັກໃຫຍ່. ອັນນີ້ກໍຄືສ່ຽວທອນທີ່ໄປນຳກັນເນາະ ໄປນຳຕາແຂງ. ສວນມັນນີ້ກໍຢູ່ບ້ານນາວາ ນາວາແສນ ອັນນັ້ນນະ ກໍຄືນ້ຳເຊກອງເນາະ ຕິດກັບແຄມນ້ຳເຊກອງ. ວິວດີດີພີ່ນ້ອງ ມີລົມພັດເຢັນໆ ກໍບໍ່ແດດຮ້ອນປານໃດ ກະແດດຢູ່ແຕ່ບໍ່ແຮງປານໃດເນາະ. ເອີ ໄດ້ຂຸດເອົາແບບນີ້ວະນີ້. ພໍດີເຮັດວຽກຢູ່ ກະເຮັດວຽກຫັ້ນມັນກໍຕ້ອງເມື່ອຍແດ່ເນາະ. ເອົ້າ ຜູ້ສາວຍັງຂຸດມັນກໍອັນນັ້ນບໍ່ທັນແລ້ວຊ້ຳ. ອັນນີ້ກໍຄືວິວ ຊົມວິວ ວິວຂອງສວນເນາະ. ກັບມາເບິ່ງຫົວມັນອີກທີໜຶ່ງ. ໂອ້ຍ ເພື່ອນຂ້ອຍກໍເຊັດເຫື່ອ ເຫື່ອແຕກເຫື່ອແຕນ. ນີ້ຄືວິວລອບໆ. ອັນນັ້ນກໍຄືທີ່ພັກຂອງເພິ່ນເນາະ ແລ້ວກໍມັນທີ່ເພິ່ນຕາກແຫ້ງ ມັນເສັ້ນ. ອັນວິວລອບໆ ໄຮ່ມັນເພິ່ນ ແມ່ນໝົດອັນເພິ່ນ. ອັນນີ້ຄືເບິ່ງວິວລອບໆ ບັນຍາກາດດີດີ. ມີແມ່ນ້ຳ ພູເຂົາ ຊົມບັນຍາກາດ. ຂຸດ ສ່ຽວເຂົາກໍໄດ້ ດຶງ ດຶງ. ດຶງມັນ ດຶງມັນ. ງັດບໍ່ໄດ້ບໍ່ລູກຕົວນີ້? ອຸ້ຍ ຫັກລະຢູ່ນີ້ ບໍ່ໃຊ່ດຶງ. ເຫັນບໍ່? ເຮີ້ຍ ຍໍຂຶ້ນໄດ້ປຶກ. ໂອ້ຍ ໂອ້ ກູດ ກູດ ປາ ປາ ສ່ຽວຂ້ອຍກະ ຍໍຫົວມັນບັກໃຫຍ່ເລີຍ ມັນບັກໃຫຍ່ໆ. ເຈົ້າເອຍ່າງມາແລ້ວ ອັນນີ້ກໍຄືສົມໃຈເອງເນາະ ເອົາຫົວມັນບັກໃຫຍ່ໆ ເຈົ້າຂອງຊ່ອງເອງນະ ສົມໃຈ ເພິ່ນມາຂຸດມັນມື້ນີ້ ມັນລະລາຍໄຂມັນອອກແດ່ວ່າຊັ້ນ. ໂອ້ ຄ່ອຍໆເບິ່ງແດ່ ເຈົ້າເອີຍ ມາຖ່າຍທຳນີ້ ເຕະຈະໄດ້ ໂອ້ຍ ຄັນຄົນຂີ້ຮ້າຍ ເຂົາບໍ່ຖ່າຍເອົາດອກປຶກເອີຍ ເຂົາກໍຖ່າຍແຕ່ຄົນງາມຫັ້ນລະ ແມ່ນບໍ່? ເອີ ງາມບໍ່ເຮີ້ຍ ຂ້ອຍນີ້ ໂອ້ ງາມດອກບໍ່ເນາະ ຂອບໃຈເດີ. ເອົາ ນາງກໍໄດ້ມາອີກແລ້ວ ໂອ້ຍ ຫົວມັນ ແຕ່ຫົວບັກໃຫຍ່ ນາງໝີແຮງຄັກ ຊິບໍ່ໃຫ້ຖ່າຍບໍ່ໄດ້ ຄືຂ້ອຍຍ້ອງບໍ່ໄດ້ກໍຍິ້ມ ໂອ້ ຍໍເກືອບບໍ່ຂຶ້ນພີ່ນ້ອງ ຫົວມັນໃຫຍ່ ໃຫຍ່ກະດໍກະເດຍ. ຄົນງາມເຮັດແນວໃດ ຖ່າຍແນວແບບໃດ ອອກມາແບບໃດກໍງາມ ເອີ ຍິ້ມ ຍິ້ມຢ່າງໃຫຍ່ບໍ່? ທຳໄດ້ຈັງຫວະ ນີ້ນະ ຂຸດອັນນັ້ນລະນີ້. ອໍ ໄດ້ມາອີກແລ້ວ ອໍ ນີ້ຄື ໂອ້ ຫົວມັນບັກໃຫຍ່ ນີ້ຄືຫົວມັນຢູ່ທາງແຂວງເຊກອງ ທາງພາກໃຕ້ຂອງປະເທດລາວເດີພີ່ນ້ອງ. ມັນແຕ່ລະເຂດແຕ່ລະທ້ອງທີ່ມັນກະຫົວນ້ອຍຫົວໃຫຍ່ຕ່າງກັນເດ້. ນີ້ຄືມັນເນາະ ໜ້າຕາຂອງມັນ ຫົວມັນ ເສຍຢ່າງດຽວຄືມັນບໍ່ເປັນລາຄາ ກະເມື່ອຍແດ່ ເມື່ອຍເພາະມັນບໍ່ເປັນລາຄາ. ນີ້ກໍຄືວິວຂອງສວນມັນ ໄຮ່ມັນ ເອົາວິວແມ່ນ້ຳ ສອງສ່ຽວເພິ່ນກໍບໍ່ປະຂ້າງກັນ. ອ້າວ ຜູ້ສາວກໍຂຸດມັນກໍດຽວນັ້ນບໍ່ທັນແລ້ວ. ຊົມວິວ ຊົມວິວ. ຊ້ຳຫົວປູຕີນຕົວເອງເຮີ້ຍ ຄັນບໍ່ຮູ້ແນວເຮັດ. ຈະເອ ອັນນີ້ນາງກໍເມື່ອຍເນາະ ເມື່ອຍ ນາງກໍນັ່ງພັກຜ່ອນ. ໂອ້ ກອງມັນ ກອງຢູ່ດ້ານຫຼັງເຍອະແຍະ ມັນຫົວບັກໃຫຍ່. ເມື່ອຍຫຼາຍ ນັ່ງພັກຜ່ອນວ່າຊັ້ນ. ຂອບຄຸນທຸກຄົນ ທຸກເລີຟ ທຸກໄລ ທຸກກຳລັງໃຈນະຄະ ທີ່ເຂົ້າມາຊົມຄລິບ ແລະ ຄອຍຕິດຕາມສົມໃຈດ້ວຍນະຄະ. ບາຍບາຍຄ່ະ.